ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ ມື້ໃໝ່ຂອງວັນທີ 2 ບໍ່ ມື້ນີ້ ວັນທີ 3 ເນາະ. ຄົນນ້ອຍຕື່ນນະພີ່ນ້ອງ ພຸ້ນ ອີ່ແມ່ກຳລັງເອົາລົງມາ. ຄືຈັ່ງບໍ່ໄດ້ຍິນສຽງໄຫ້ ໄດ້ຍິນສຽງໄຫ້ຢູ່ບໍ່? ນອນຄົນລະຫ້ອງກັນນະພີ່ນ້ອງ ແມ່ນ້ຳຄິງນອນຫ້ອງນີ້ ເພິ່ນນອນຫ້ອງນີ້ກັບຍ່າເນາະ. ໂອ້ ຕື່ນມາແລ້ວ ກໍບໍ່ຖາມຫາແມ່ອີກລະ. ລະ ລະເອີຍ ມາເບິ່ງໄຫ້ຢູ່ບໍ່? ມາແລ້ວ ມາແລ້ວພຸ້ນ ໄດ້ຍິນແຕ່ສຽງໄຫ້ໜ້ອຍໜຶ່ງບໍ່? ກະຂັດຄືເພິ່ນເຄີຍຂັດຫັ້ນແຫຼະ ເຂົາວ່າ. ເບິ່ງ ເບິດຄືນແລ້ວນີ້ພີ່ນ້ອງ ບໍ່ເຫັນແມ່ນີ້ ເບິ່ງຊິຊື່ນໃສ່ແມ່ຢູ່ບໍ່? ເບິດສາມກ່ອງພຸ້ນ ແກະເອົາຫັ້ນ ເບິດສາມກ່ອງຫັ້ນແຫຼະ ກິນນົມ. ອັນນີ້ຄືຫຍັງ? ເອີຍ ເອີຍ ໂທ້ ເຈົ້າບໍ່ໄດ້ໄຫ້ບໍ່ລູກ? ກິນຄືນໜຶ່ງເບິດສາມກ່ອງ ມື້ໜຶ່ງເບິດແພັກປາຍ ຊິທົນເງິນບໍ່ລູກ? ຄັນບໍ່ຫາເງິນ ຕາຍແລ້ວແນວນີ້ ລູກ ມາບໍ່ຫາແມ່? ຮະ? ເງິນນະລູກ ໂອ້ ແບບບໍ່ ຕື່ນຂຶ້ນມາກໍບໍ່ຖາມຫາຂ້ອຍຢູ່ບໍ່? ຖາມ ແມ່ ແມ່ ເອົາເປີດໂທລະສັບໃຫ້ເບິ່ງເມັດ ຫາກບໍ່ເບິ່ງນະ ພັງດັງຢູ່ນີ້ ຕຶບຕັບຕັບທັງຂ້າງ ຕື່ນເຖິງບໍ່ໄດ້ ມັນຕິມາຫາກັນຕິເວີຍ. ໂອ້ ບໍ່ເຫັນກັນເບິດມື້ເວີຍ. ເອີຍ ສະສຸດກະງາມ. ໂອ້ຍ ບໍ່ໄດ້ສົນກັນຫຍັງດອກນີ້. ສະບາຍດີປ້າລຸງ. ສະບາຍດີແນ່. ໂອ້ ໜ້າກໍຍັງມຸມ ໂອ້ ຍັງມີອາລົມຢູ່ເນາະ ຕື່ນ. ໄຫ້ຢູ່ດອກຊ່ຳນີ້ ບໍ່ສໍ້ນະ ໄຫ້ຊ່ຳເຄີຍໄຫ້ແຫຼະ ໄຫ້ຢາກກິນນົມນະ. ແມ່ນບໍ່? ເອົານົມໃສ່ປາກແລ້ວກະເຊົາຫວາ? ແຕ່ທຳອິດເອົານົມໃສ່ ບັດຊິເລິກໆ ເອົານົມໃສ່ປາກໄຫ້ບາກໆ ບໍ່ເຊົາ ບໍ່ເອົາ. ມາເປີດໂທລະສັບໃບຂ້າງໆ ຈັ່ງເຊົາ ຈັ່ງເຊົາ. ເອີຍ ຈັ່ງໃດມັນກໍຄື ເອີຍ ມັນເກັ່ງນະເວີຍ ອີ່ແມ່ກູ ມາເປັນຜູ້ສາວໄດ້ນີ້. ຊ່ຳນີ້ບໍ່ເກັ່ງແລ້ວ. ນອນໄດ້ຊ່ຳນີ້ເກັ່ງແລ້ວ. ຂະໜາດນ້ຳຄິງນອນນຳແມ່ກໍ ແມ່ ແມ່ຕື່ນຂຶ້ນມາ ຂ້ອຍບໍ່ໄດ້ໄຫ້ ບໍ່ໄຫ້ກໍນອນ ລູກບໍ່ໄຫ້ກໍນອນ. ເອື້ອຍນ້ອງຍັງບໍ່ສົນ ມາຕໍ່ພີ່ນ້ອງ ເຮັດໄສ້ກອກຕໍ່ມື້ນີ້ ຕື່ນປະມານ 6 ໂມງນີ້ລະ. ປອກຜັກທຽມໄວ້ກ່ອນພີ່ນ້ອງ ຕຽມເຮັດໄສ້ກອກອີກຕາມເຄີຍ ຄືເກົ່າ. ຖ່າຍມຸມນີ້ແຈ້ງຢູ່ເດເນາະ. ສະບາຍດີ ສະຫວັດດີເດີພີ່ນ້ອງ ຕັດພາບມາຕອນແລງໆ ເປີດຄລິບໜ້ອຍໜຶ່ງມື້ເຊົ້ານີ້. ເປັນຈັ່ງໃດ? ຫຶ? ນອນອີກບໍ່ມື້ແລງ? ນອນນຳຍ່າອີກ? ໂທ້ ມ່ວນບໍ່? ມ່ວນບໍ່ນອນນຳຍ່າ? ໂທ້ ບໍ່ວົນນຳແມ່ເບິດມື້ພີ່ນ້ອງ. ອັນນັ້ນ ໄປແຈກກະແລັມກັບພວກມ່ວນ ໂທ້ ບໍ່ໄດ້ວົນໄດ້ສົນ ສອງມື້ສາມມື້ລະມັ້ງ ແມ່ບໍ່ໄດ້ອຸ້ມເພິ່ນນີ້ ບໍ່ໄດ້ວົນນຳແມ່ພໍດີ. ໄປໃສກະໄປ ຢູ່ໃສກະຢູ່ບາດນີ້. ນອນອີກເນາະມື້ແລງເນາະ ອີດານອນອີກເນາະມື້ແລງ ນອນບໍ່? ນອນບໍ່ນຳໃຫຍ່? ຮະ? ງ່າຍ ງ່າຍກວ່າສະປານບາດນີ້. ຄິດວ່າຊິຍາກກໍບໍ່ຍາກ ແບບວ່າບໍ່ຖາມຫາເລີຍນະ ກາງຄືນກໍບໍ່ຖາມແມ່ໆມາໆໄດ້ບໍ່? ຕອນລຸກຂຶ້ນມາຕອນເຊົ້າ ແມ່ ແມ່ ຕອນເຊົ້າເພິ່ນມັກເອີ້ນ ແມ່ກັບພໍ່ໄປໃສນະ ເພິ່ນມັກຊິຖາມ. ແມ່ກໍໄຫ້ຂຶ້ນ ກໍໄດ້ເອົານົມໃຫ້ ເອົານົມໃຫ້ກໍບໍ່ເອົາເລີຍ ເປີດໂທລະສັບໃຫ້. ເວລາມັນຫຼັບແຕ່ກໍເອົາເຕົ້ານົມອອກແຕ່ປາກມັນ. ສຳບາຍພີ່ນ້ອງເອີຍ. ໂດຍ ສະບາຍດີນະຕິ ສະບາຍດີປ້າລຸງມາ. ເຮັດມັນສົມກະປົກ ໂອ້ຍ ເສື້ອລູກ ໂອ້ຍ ໂອ້ ແກ້ມກິນກະເດັມ. ສະບາຍດີປ້າລຸງ ສະບາຍດີ ທຸງາມ ທຸງາມກ່ອນ ທຸ ທຸງາມກ່ອນ ເອົາທຸງາມກ່ອນ ເຈົ້າຊິໄປຊື້ຫຍັງ? ເອົາທຸກ່ອນ ທຸປ້າລຸງ ທຸໄວ້ ນັ້ນ ເອົາໃສ່ອີກລະ ເອີຍ. ເຮັດໄສ້ກອກຄືເກົ່າ ເຊັ່ນເກົ່າ. ຈັກໂລກໍມື້ນີ້? 15 ໂລ 15 ໂລພີ່ນ້ອງ. ແລ້ວແລ້ວເນາະ ຜູ້ລະສຸດທ້າຍແລ້ວ. ມີຂ່າວຮ້າຍ ເກີດເຫດການບໍ່ຄາດຄິດ ຕຽມໄສ້ກອກບັກຫຼາຍໜຶ່ງພີ່ນ້ອງເນາະ. ມີອັນເຂົາເອີ້ນຫຍັງເກາະ ກໍບໍ່ໄດ້ໄປຂາຍຊ້ຳ. ກໍຊິໄປຢູ່ຫັ້ນແຫຼະ. ດງຄວາມເສົ້າສະຫຼົດໃຈ. ແມ່ນ ເພາະວ່າທ່ານ ທ່ານຄຳໄຕ ສີພັນດອນ ເພິ່ນໄດ້ເສຍຊີວິດເນາະພີ່ນ້ອງ. ເປັນການອັນນັ້ນ ເພິ່ນໄວ້ອາໄລ 7 ມື້ເນາະພີ່ນ້ອງ ບໍ່ໃຫ້ມີການເສບງານທົ່ວແຂວງ ທົ່ວເມືອງ ທົ່ວປະເທດ ບໍ່ໃຫ້ມີການເສບການງານ ບໍ່ໃຫ້ຈັດງານສະເຫຼີມສະຫຼອງ ເພື່ອໄວ້ອາໄລລະລຶກບຸນຄຸນເພິ່ນເນາະ. ເພິ່ນເສຍໃນວັນ ວັນທີ 2 ຕອນເຊົ້າ 10 ໂມງພີ່ນ້ອງ. ມື້ນີ້ວັນທີ 3 ເພິ່ນກຳລັງອອກຂ່າວຕອນປະມານບ່າຍໆນີ້ແຫຼະພີ່ນ້ອງເນາະ. ຄັນເພິ່ນອອກຂ່າວໄວກວ່ານີ້ ເຮົາກໍຄືຊິບໍ່ຕຽມຂອງຫຼາຍ. ຊິບໍ່ເຮັດແລ້ວເນາະ. ຂ້ອຍວ່າທ່ານຄຳໄຕເພິ່ນບໍ່ຢູ່ແຕ່ເຫິງແທ້ ເພິ່ນຫົວກໍອັນນີ້ເນາະ ເພິ່ນກໍອາຍຸເຍອະແລ້ວ ທ່ານຄຳໄຕ 100 ປາຍປີ. ໂອ້ຍ ເຈົ້າອັນຊອກ 108 ປີ. ບໍ່ 108 108 ປີ. ແມ່ນ ອາຍຸຍືນອີ່ຫຼີເນາະ 108. ແມ່ນ 108. ແມ່ນ ໃຊ່ໂລດ ໃຫ້ໝານ. ກະມັນກະເປັນເລື່ອງໂສກເສົ້າຂອງລາວລະມັ້ງເນາະ. ເພິ່ນກະບໍ່ໃຫ້ຈັດງານສະເຫຼີມສະຫຼອງພີ່ນ້ອງ ເພາະວ່າທຳອິດກະວ່າຊິໄປບຸນນາປົງເນາະ ນາປົງເມືອງຄົງເຊໂດນພີ່ນ້ອງ ແລ້ວກະວ່າຊິບໍ່ມີງານໃນມື້ວັນທີ 4 ທີ 5 ເນາະ ຊິຖ້າໄປວັນທີ 6 ມີອີ່ຫຍັງເກາະ ມີຄອນເສີດ ຄອນເສີດນຳເລື່ອງນຳວົງ. ບັດນີ້ຊິໄປສະພາຍ ມື້ອື່ນວັນທີ 4 ກະຢ້ານເຂົາງົດເບິດຫັ້ນແຫຼະເນາະພີ່ນ້ອງ. ຂາຍກໍບໍ່ໄດ້ໄປເນາະ. ຄັນວ່າຂາຍບໍ່ໄດ້ນີ້ ເອີຍ ຕຽມເຮັດໄສ້ກອກ ແມ່ນ້ຳຄິງກໍຈົນມານອນພີ້ພີ່ນ້ອງ ຕຽມເຮັດໄສ້ກອກສອງມື້ ຫຼາຍແຮງ ຈັກໜ່ອຍຊິໄປຖ່າຍໃຫ້ເບິ່ງ 40 ໂລ ເຮີ້ຍ ບໍ່ແມ່ນ ຈັກໂລລວມເບິດ? 40 ໂລໝູ 40 ໂລໝູ 80 ໂລໄສ້ກອກ. 80 70 ນີ້ແຫຼະ ປະມານ 70 ປະມານນີ້ເນາະພີ່ນ້ອງ. ສ່ຳຊິເໝົາ ໃຜຊິເໝົາ ສ່ຳຊິຂາຍພີ່ນ້ອງ. ໂອ້ຍ ດຽວເບິ່ງໄສ້ກອກ ເຮັດເບິດມື້ມື້ນີ້. ເພິ່ນກັດອັນນີ້ ຜູ້ ເບິດມື້ອີ່ຫຼີເອົາເນາະພີ່ນ້ອງ. ໂອ້ຍ ໂອ້ຍ ໄສ້ກອກ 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 ພຽບ ພຽບ ກຳລັງຄັ້ງແລກພີ່ນ້ອງເອີຍ ວ່າຊິລອງໄປຂາຍນຳເອື້ອຍເນາະ. ມັນກະເປັນບຸນໃຫຍ່ແດ່ ເພາະວ່າກະເລີຍຕຽມໃສ່ ເທິງບຸນອີ່ຫຍັງເກາະ ເທິງບຸນນາປົງ ແລ້ວກະບຸນສະພາຍເນາະ. ແລ້ວກະມີອັນນີ້ ເພິ່ນກະບໍ່ໃຫ້ມີງານ ແຕ່ກະລອງເບິ່ງ ເທື່ອວ່າມີງານບຸນຊື່ໆ ແຕ່ວ່າເພິ່ນບໍ່ໃຫ້ເສບໃຫ້ງານເນາະພີ່ນ້ອງ. ແຕ່ວ່າເຮົາຊິໄປເບິ່ງ ໄປເບິ່ງຕົວຈິງຢູ່ເນາະ ມື້ແລງ ຄັນມີເວລາຊິໄປກັບເອື້ອຍ ໄປນາປົງພີ່ນ້ອງ ເພາະວ່າເຮົາຊິໄດ້ຮູ້ວ່າມັນເປັນງານແນວໃດກັນແນ່ ພໍມາຂາຍໄດ້ຢູ່ບໍ່ ເພາະວ່າເຮົາກໍຢາກມາຂາຍແດ່ແຫຼະ ເພາະວ່າເຮົາເຮັດຫຼາຍເນາະ ພໍຂາຍອອກນຳຈັກໜ່ອຍກໍຍັງດີເນາະ ມື້ລະ 5 ໂລ 10 ໂລກໍເອົານະ ເພາະໃດມັນບໍ່ອັ່ງແຮງ ມັນບໍ່ມີບ່ອນເກັບເລີຍເດ້ນີ້ ກໍວ່າຂອງ ໂອ້ ນີ້ກໍເຕັມພີ່ນ້ອງ ມີແຕ່ໄສ້ກອກ ຈະຄິດວ່າຈັກຖົງ ວ່າມັນອັ່ງແຮງເດ້ ກະອັ່ງແດ່ ຂອງເຮົາຕຽມໃສ່ບຸນສາມສີ່ມື້ ພໍຢາກວ່າເນາະ ບໍ່ໄດ້ໄປຂາຍຕະຫຼາດ ບໍ່ໄດ້ໄປຂາຍໃສ. ຈາກປົກກະຕິເຮົາຂາຍມື້ໜຶ່ງ ໃນບຸນມື້ໜຶ່ງຫັ້ນ ແລງໜຶ່ງຫັ້ນນະ ເຮົາກໍຍັງໄດ້ 20 30 ໂລວ່າຊັ້ນຊະເນາະ ຄວາມວ່າຂາຍໄດ້ວ່າຊັ້ນຊະ. ອັນນີ້ສາມມື້ພີ່ນ້ອງ ເຮົາກໍຕ້ອງຕຽມຫຼາຍເປັນທຳມະດາເດ້ເວີຍ. ພໍມາແນວນີ້ຈົນຊິບໍ່ມີ ຈົນຊິບໍ່ມີແຮງມັດໄສ້ກອກ. ເພິ່ນໃຫ້ງົດເບິດເນາະ ອ່ານເບິ່ງໃນຂ່າວພີ່ນ້ອງ ນັບແຕ່ແມ່ຄ້າຊາວຂາຍ ການເສບການງານ ການສະເຫຼີມສະຫຼອງອີ່ຫຍັງທຸກຢ່າງ ຄ້າຂາຍ ເພິ່ນບໍ່ໃຫ້ເຮັດເນາະ. ໃຜຂືນກໍມີການປັບໃໝລະມັ້ງ. ດຽວຖ້າເບິ່ງມື້ແລງພີ່ນ້ອງ ແລ້ວແລ້ວ ມື້ນີ້ກໍໄດ້ພັກຜ່ອນໄວ້ແດ່. ມື້ແລງຊິນອນພີ້ອີກບໍ່? ຄືຈັ່ງວ່າພໍ່ເພິ່ນວ່າໃຫ້ແອບອີກຄືນໜຶ່ງ ມາຫາແຕ່ແອບນະຜູ້ນີ້ນະ ເນາະ. ໃຫ້ມັນຕິດອີ່ແມ່ ແຕ່ເພິ່ນກະຕິດໄດ໋. ໄປບໍ່ນຳແມ່? ຮະ? ນຸມຢູ່ເບິດມື້ ເຂົາວ່າຢູ່ນຳນຸມນີ້ນະ ເຂົາວ່າ ໂອ້ຍ ສະມາສີຊຸດຄືກັນ ກັນໃສ່ເສື້ອຄືກັນ. ມັກສີຊຸດຄືກັນແຕ່ເວີຍ. ໂອ້ຍ ແຍງເວີຍ. ນາງກະແຍງ ນາງກະແຍງ. ເອີ ງາມບໍ່? ງາມ. ບໍ່ໄດ້ຍາກອີ່ຫຍັງພີ່ນ້ອງ. ໄປຫາຫຼິ້ນ. ເບິ່ງຄວາມມັນຫຼາຍເນາະພີ່ນ້ອງ. ແລ້ວ ແລ້ວບາດນີ້ ຕາກ ຕາກອັນສຸດທ້າຍເນາະ. ໜັກອະທິອະວະ ໜັກແຕ່ວ່າເຮີຍໃສ່ກອກ. ໂຕຍາວ ລຽນແຕ່ໂຕຍາວ. ມັນຍາວສ່ຳກັນເບິດ. ໂຕສັ້ນ ໂຕໃດສັ້ນກະຕູດໄປເບື້ອງສັ້ນ. ຕົກເປາະເດ້ ແຕກປຸໄປແລ້ວ. ອັນນີ້ວາຍແຮງກະຕາຢ້ານເພິ່ນແຕກ ຄືຈັກຕະອອກຕະອອກຢູ່. ເບິ່ງພີ່ນ້ອງ ເບິ່ງໃກ້ໆ. ໂອ້ ແມງວັນ ເປັນຕາກິນເນາະ. ເບິ່ງ ປ້າ ງາມເນາະ ໄສ້ກອກນີ້. ແຕ່ເຫັນຢູ່ໄທຫັ້ນ ເຂົາເຈົ້າແບບບໍ່ໄດ້ສີຄືເຮົາໃດ໋ ເຂົາເຈົ້າເອົາໄປຂາຍນະ ຄືມັນຄືສີຂາວຈັ່ງຊີ້ໂລດເນາະ. ເຂົາເອົາໄປຂາຍເນາະ ເຂົາເຮັດໃໝ່ ໃບໃໝ່ໂລດໄດ໋ເນາະ ຫຼືຈັ່ງໃດວະ? ເຂົາໝັກອັນນີ້ໃຫ້ມັນສຸກແລ້ວເຂົາຈັ່ງຍັດໄປ ເນາະ. ເອີ ແມ່ນບໍ່ຈັກເນາະ ເຂົາໝັກໄວ້ສົ້ມແລ້ວຈັ່ງຍັດ ຍັດແລ້ວກໍໄປຂາຍໂລດເນາະ. ຂາວຈົນພູນຢູ່ໄດ໋ ເຫັນບໍ່ ເຂົາເຈົ້າຂາຍຫະ ໃໝ່ໆ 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 ແລ້ວກໍສົ້ມໄດ້ ແລ້ວໄປກິນຫັ້ນ ແລ້ວກໍໄດ້. ຂອງເຮົາຄືສີແບບຄົນລະສີກັນເລີຍ. ເບິ່ງນີ້ຕິ ພີ່ນ້ອງເອີຍ ໂຕນີ້ເຮັດໃໝ່ກັບໂຕນີ້ຄົນລະສີກັນ. ໂຕນີ້ໜຶ້ງແລ້ວໄດ໋ນີ້ ໜຶ້ງແລ້ວບັດນ້ອຍລົງ ເຫັນບໍ່ ນ້ອຍລົງບັດນີ້ ໃຫຍ່ກວ່າໂປ້ມື ໝໍ້ແຫ້ງ ກັບໂຕທັນໜຶ້ງ ກໍມີລູກໃຫຍ່ລູກນ້ອຍ. ຮະ? ທາງອອນລາຍປັງຊິບໍ່ຫ່ວງຫຍັງດອກວະ. ທາງອອນລາຍມີຄົນສັ່ງກໍໄຄແດ່ຢູ່ເນາະ. ທາງອອນລາຍກໍງຽບ ບຸນກໍບໍ່ມີ ເຮັດ ເຮັດເປັນເຮັດ ງານເຂົ້າເປັນງານເຂົ້າ ເຂົ້າແລ້ວກໍເຂົ້າ ເຂົ້າ ເຂົ້າ ເຂົ້າອີກ. ໄສ້ກອກກໍໄດ້ ເອົ້າ ຮຽບຮ້ອຍພີ່ນ້ອງ ແລ້ວແຕ່ເວັນມື້ນີ້ ປະຫວັດສາດ. ເອົ້າ ແລ້ວໄວ ບໍ່ປະຫວັດສາດດອກ ເຮັດໜ້ອຍ ໜ້ອຍ 15 ໂລກໍຄົນຫຼາຍ. ນອນແມ່ ນອນແມ່ ກອບມາເນາະ ກອບມານອນເລີຍ ກອບມານອນເລີຍ. ເອົ້າ ນອນ ສູພີ້ ເບິ່ງ ບໍ່ນອນ ບໍ່ເບິ່ງ ເບິ່ງ ນອນລົງ ນອນລົງດຽວນີ້ ເບິ່ງແມ່ຊິຕີມັນ ລູກມາ ແມ່ຕີມັນ ນອນ ນອນ ສູພີ້ ນອນ. ໄອ້ນອນນະໄປດູດນ້ຳ. ເອີ ເອີ ມັນດູດກິນຫັ້ນແຫຼະເນາະ. ນອນໂລດ ຄັນຮ້ອງແລ້ວຂ້ອຍຕີ ຄືຈັ່ງແປັບດຽວໜຶ່ງ ໂຕບັກໃຫຍ່ນະ. ເອີ ນອນເດີ ສູພີ້ເດີ ນອນ ໄດ້ລະບໍ່ 2 ເດືອນ ນອນແມ່ ນອນ ນອນ ຂະຍ້ອນຊິປີໜຶ່ງ ຊິບໍ່ຕຽງກຸງ ຊິບໍ່ ນອນ ໂຕໃຫຍ່ ບໍ່ທັນໄດ້ 2 ເດືອນ ເດືອນ ບໍ່ທັນໄດ້ເນາະ ເອົາມາຄື ໂອ້ ນີ້ ປາດໂທ້. ເອົາເນາະພີ່ນ້ອງ ເປັນອຳກີ້ກໍຕັດພາບມາ ເຊົ້າວັນທີ 4 ເດ້ພີ່ນ້ອງ ວ່າມື້ຄືນນີ້ກະບໍ່ມີວຽກອີ່ຫຍັງເນາະ ໃສ່ກອກແລ້ວກໍເມື່ອຍແຮງ ອາບນ້ຳແລ້ວກໍຂຶ້ນນອນພີ່ນ້ອງ ກໍບໍ່ໄດ້ເມືອຊ້ຳ ວ່າຊິເມືອເນາະ ກໍໄດ້ນອນຢູ່ບ້ານຍ່າອີກຄືນໜຶ່ງພີ່ນ້ອງ ແຕ່ວ່າມື້ນີ້ໜ້າຈະໄດ້ກັບເນາະ ເພາະວ່າມັນກໍບໍ່ມີວຽກອີ່ຫຍັງເດ້ ແມ່ນ້ຳກີ້ຫາກໍຕື່ນພີ່ນ້ອງ ກໍແບບວ່າຍັງບໍ່ທັນລ້າງຊ້ຳນະ. ບໍ່ມີວຽກອີ່ຫຍັງ ເພາະວ່າປົກກະຕິກໍຊິ ທຳອິດກໍວ່າຊິຕຽມໄປຂາຍວັນທີ 4 ເນາະພີ່ນ້ອງ ແຕ່ກໍບໍ່ໄດ້ໄປ ເພາະວ່າມື້ນີ້ກໍວັນທີ 4 ແລ້ວນະ ວ່າບໍ່ມີງານເນາະພີ່ນ້ອງ ຈາກງານທີ່ແບບວ່າວັນທີ 4 ທີ 5 ທີ 6 ເພິ່ນກໍເລື່ອນໄປເປັນວັນທີ 8 ທີ 9 ທີ 10 ເນາະພີ່ນ້ອງ ເພາະວ່າໃຫ້ມັນວິດອັນນີ້ກ່ອນ ເພິ່ນອັນນັ້ນ ໄວ້ອາໄລ ໄວ້ທຸກຫ້າມື້ເນາະພີ່ນ້ອງ ຈັ່ງຊິໄດ້ມີງານ ມີງານບຸນ ມີງານຫັ້ນງານນີ້ຫັ້ນນະ. ກະຊິນີ້ແຫຼະ ໃສ່ກອກເກັບໄວ້ກັນ ເອື້ອຍເພິ່ນໜ້າຊິເກັບໄວ້ແດ່ເນາະພີ່ນ້ອງ ວິດ ອັນນີ້ເພິ່ນງານອັນນີ້ເພິ່ນແລ້ວ ຈັ່ງຊິໄດ້ພາກັນຕະຫຼອນຂາຍເນາະພີ່ນ້ອງ ກະພໍດີໃກ້ໆສົງການ ເໝາະໆສົງການພຸ້ນແຫຼະເນາະ ກະບໍ່ຮູ້ວ່າຊິຂາຍເບິດຫຼືບໍ່ແລ້ວ ເພາະວ່າມັນກະຫຼາຍແຮງພີ່ນ້ອງ. ເອົາເນາະພີ່ນ້ອງ ກໍຊິໄດ້ເມືອຖ້າລູກສາວຕື່ນ ຖ້າອ້າຍດອນເພິ່ນມາຮັບພ້ອມເນາະ. ດຽວພໍ້ກັນຄລິບໜ້າເດີພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງທຸກຄົນ. ອຸດສ່າຕັ້ງໃຈເນາະ ບໍ່ໄດ້ໄປຊ້ຳພີ່ນ້ອງເອີຍ. ບາຍບາຍພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີເດີ. ຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈພີ່ນ້ອງ ບາຍບາຍ.